ສະບາຍດີທຸກຄົນເນາະ, ມື້ນີ້ຈະພາມາເລາະຊົມຕະຫຼາດເຊົ້າຢູ່ຈຸດໃຈກາງນະຄອນຫຼວງພະບາງນີ້ເນາະ ວ່າຈະມີຫຍັງແດ່ນະ. ໂອ້ ຊ່ວງນີ້ກໍຈະມີໝາກກ້ວຍ ໝາກແຕງເນາະ. ນີ້ ໝາກກ້ວຍ ກ້ວຍນ້ຳ ໝາກກ້ວຍຍາວເນາະ ຫຼາຍໆເລີຍ. ອັນນີ້ໝາກແຕງນະ ໝາກແຕງໄຮ່ນະ ແຊບໆເລີຍ. ເດີ ເລາະກັນເດີ. ນີ້ກໍຈະມີຜັກບົ້ງຫຍັງແບບນີ້ເນາະ ມີໜໍ່ໄມ້ ໜໍ່ໄມ້ສົດໆໃໝ່ໆເລີຍເນາະ. ອັນນີ້ໜໍ່ໄມ້ຫຍັງນີ້? ໜໍ່ໄມ້ໄລ່. ໜໍ່ໄມ້ໄລ່ບໍ? ໂອ້ ຂາຍແນວໃດ? ຖົງແນວໃດ? 20 ພັນ. ນີ້ໜໍ່ໄມ້ເນາະ. ໂດຍ ລອງເບິ່ງກັນນະ. ມີໜໍ່ໄມ້ເນາະ ຖົງ 20 ພັນ 20 ພັນບໍ່ເນາະ. ມີໝາກບວບ ໝາກແຕງເນາະ. ໂອ້ ອັນນີ້ຕໍ່ ອັນນີ້ຕໍ່ເນາະ. ບາຍໆເນາະ ຈະແຊບເລີຍເນາະ. ມີມະຂາມອ່ອນອີກເນາະ. ນີ້ນະ ມີພືດຜັກນະ ທຳມະຊາດຫຼາຍໆເລີຍ. ຢູ່ນີ້ມີຄົວ ຄົວເຂົ້າປຸ້ນ ເຂົ້າປຸ້ນ ຄົວໝີ່ເນາະ. ນີ້ນະ ຕະຫຼາດເຊົ້າ ນີ້ບັນຍາກາດນະ. ແຕ່ວ່າມື້ນີ້ຝົນບໍ່ຕົກເນາະ ມື້ນີ້. ຢູ່ນີ້ກໍຈະມີປີ້ງປາເນາະ. ນີ້ ປີ້ງປາຕາໜ້າແຊບເລີຍນະ ປານິນ. ນີ້ເນາະ ຕະຫຼາດກໍຈະມີອາຫານການກິນຕາມລະດູການນະ. ຊ່ວງນີ້ກໍມີຫຼາຍຢູ່ເນາະ ໂດຍສະເພາະກັບໜໍ່ໄມ້ຫຍັງນະ. ໂອ້ ນີ້ໝາກຄໍ່ ໝາກຄໍ່ເນາະ. ນີ້ ອັນນີ້ໝາກແຕງ. ໂອ້ ມີໝາກແຕງນະ ຫຼາຍເນາະ ໝາກແຕງໄຮ່ ໝາກອຶ. ອັນນີ້ມັນຫຍັງນະ ໝາກຄໍ່ຫວາ ໝາກກໍເນາະ ໝາກກໍ. ມີຫອຍ ໂອ້ ນີ້ຫອຍປາ. ຈະມີພືດຜັກເນາະ ຫຼາກຫຼາຍ. ອັນນີ້ນັ່ງຍຳ ໜໍ່ໄມ້ນະ ໝາກແຕງ ໝາກ ໜໍ່ໄມ້. ໂອ້ ມີໜໍ່ໄມ້ເນາະ ຊ່ວງນີ້ຖືວ່າມີໜໍ່ໄມ້ຫຼາຍເລີຍ. ມັນຈະມີໝາກອັນນີ້ເນາະ ໝາກກໍ ໝາກກໍ ໝາກເກັນນະ ອັນໂຕສີດຳນະ ໝາກກໍ ແຕງ. ໂອ້ ໝາກແຕງຫຼາຍເນາະ. ອັນນີ້ປູ ຈະມີໝາກໄມ້ຕາມລະດູການເນາະ ໝາກຫຸ່ງ ໝາກສີດາ ໝາກກ້ວຍ. ນີ້ ອໍ ນີ້ໝາກຄໍ່ ອັນນີ້ໝາກເຜັດ ເຜັດຂີ້ໜູເນາະ ນ້ອຍໆເນາະ. ຊອກຍາກເລີຍເນາະ ເຜັດຂີ້ໜູເນາະ. ອັນນີ້ຫຍັງ ເຂືອ ເຂືອເຂົ້າຫໍ່ເນາະ. ອໍ ອັນນີ້ໝາກກໍ ໝາກກໍເນາະ. ຍາມນີ້ເນາະ ມີໃກ້ໆກັບຫໍ່ເຂົ້າປະດັບດິນນະ ມີນະ. ຂາຍແນວໃດ ເປັນກິໂລໄດ້ນີ້ ໂລ 30 30 ເລີຍ ເລາະໆກັນເລີຍ. ໝາກກໍເນາະ ຊອກກິນຍາກເນາະ ຈະມີເປັນລະດູເນາະ. ອັນນີ້ໝາກຂຽບ ຜັກກູດ ຜັກກູດນີ້ເນາະ. ໝາກໄມ້ບາງຊະນິດເນາະ ກະປີໜຶ່ງຈະໄດ້ກິນເທື່ອດຽວເນາະ ເປັນໝາກໄມ້ຕາມລະດູການເນາະ. ນີ້ມີຕໍເນາະ ອັນນີ້ກະຕໍ ນີ້ນະ. ຕອນເຊົ້າໆກະຈະມີຜູ້ຄົນເນາະ ມາເລາະກັນຫຼາຍເນາະ ຈະມີຊາວນະຄອນຫຼວງບາງແດ່ ກະມີນັກທ່ອງທ່ຽວແດ່ເນາະ ມາເລາະຕອນເຊົ້າໆນະ. ນີ້ ອັນນີ້ກະໜໍ່ໄມ້ ໜໍ່ໄມ້ໄລ່ເນາະ ສົດໆເລີຍ ສົດໃໝ່ໆ. ກັບແລ້ວຫວາ? ໂອ້ ອັນນີ້ຕໍ່ ອັນນີ້ຕໍ່ໃຫຍ່ເນາະ ນີ້ຕໍ່ໃຫຍ່ ມາ ມັນເຮັດການແລ້ວມັນບໍ່ທັນໄດ້ມາ ສົດໆໃໝ່ໆເລີຍ. ມີຫຼາຍເນາະ ຕໍ່ເນາະ. ມີແຕ່ປາ ນີ້ປານ້ຳຂອງນະ ສົດເລີຍ. ອັນນີ້ກໍຜັກນະ ມັນຜັກຫຍັງເນາະນີ້ເນາະ? ຜັກໄຮ່ເຈົ້າ. ຜັກໄຮ່ຫວາ? ເອົາຂົມໆນັ້ນຫວາ? ໂດຍ ແມ່ນ. ໄປລວກເນາະ. ຂົມໆ ໂດຍ. ລວກກັບປາແດກເນາະ ແຊບ. ແກງກໍໄດ້ເນາະ. ໂອ້ ດີ ສົດໆເນາະ ຜັກໄຮ່ເນາະ ອອກຂົມໆເນາະ ແກງກໍໄດ້. ແລ້ວກໍແຈ່ວບອງ ແຈ່ວບອງ ແຈ່ວປາແດກເນາະ. ໂອ້ ມີຫຼາຍພືດຜັກຊ່ວງນີ້ເນາະ ພືດຜັກຕາມລະດູການນະ. ນີ້ຢູ່ນີ້ຂາຍນຳບ້ານນະ. ອັນນີ້ໝາກເດືອຍ ໝາກເດືອຍສາລີ. ມີໝາກຕານເນາະ ນ້ຳຫວານໝາກຕານ. ກໍອັນນີ້ແມ່ນແມ່ເຜິ້ງເນາະນີ້ເນາະ ແມ່ເຜິ້ງມາຕອມເນາະ. ໂອ້ ຢູ່ນີ້ມີເຫັດ ມີເຫັດປວກເນາະ ຍັງມີຢູ່ເນາະ ເຫັດປວກ ເຫັດປວກ ເຫັດເຫຼືອງ ເຫັດທຳມະຊາດນະ. ນີ້ຂະໜົມເນາະ ນີ້ຂະໜົມ ເຂົ້າຫ້າງເດີ. ເຂົ້າກຳ ເຂົ້າຫ້າງ ເຂົ້າສັງຂະຫຍາ. ນີ້ນະ ພືດຜັກ ຖືວ່າມີຫຼາຍ. ໂອ້ ໝາກແຕງນະ ຊ່ວງນີ້ມີໝາກແຕງ ຖືວ່າຫຼາຍເລີຍ ໝາກແຕງ ໝາກແຕງໄຮ່ນະ ເລີ່ມມີໝາກແຕງໄຮ່. ນີ້ນະ ອັນນີ້ກໍອາຫານການກິນ ຫຼວງພະບາງນະ ມີໄສ້ອົ່ວ ມີສົ້ມໝູນະ ແຊບອັນນີ້ ສົ້ມໝູອ່າງນະ. ອັນນີ້ສົ້ມໄຂ່ຟຣີ. ແຊບ ແລ້ວກໍມີແຈ່ວອີກເນາະ. ມາຊື້ມາຊິມໄດ້ເນາະ ຢູ່ຮ້ານນີ້ເນາະ ມີເຂົ້າໜຽວພ້ອມ ແຈ່ວບອງເນາະ ມີນີ້ເນາະ ເພິ່ນມັດເປັນຖົງເນາະ ຊື້ໄປຝາກໄປຕ້ອນ ຊື້ໄປກິນກໍໄດ້ເນາະ ມີໄຂ່ແຜ່ນ. ກໍເປັນອາຫານທີ່ເປັນເອກະລັກຂອງຊາວນະຄອນຫຼວງບາງນີ້. ນີ້ນະ ຜັກ ມັນມີຫຼາຍເນາະ. ອັນນີ້ກໍປານະ ປານ້ຳຂອງນະ. ຖືວ່າມີຫຼາຍແລ້ວນີ້. ນີ້ໝາກແຕງນະ ໝາກແຕງໄຮ່ເນາະ ມີຫຼາຍເນາະຊ່ວງນີ້. ກໍຈະເປັນຊ່ວງຍາມໝາກແຕງນະ. ນີ້ກໍເປັນບັນຍາກາດຕອນເຊົ້າໆນະ. ນີ້ກໍເຫັດເຫຼືອງ ຕະຫຼາດນີ້ກໍເປີດແຕ່ເຊົ້າເນາະ ປະມານ 5-6 ໂມງເນາະ. ເພິ່ນກໍປິດປະມານ 10 ໂມງເນາະ ຕະຫຼາດນີ້ປິດປະມານ 10 ໂມງ. ຈະເປັນຕະຫຼາດຊົ່ວຄາວເທົ່ານັ້ນ. ອັນນີ້ກໍເຫັດ ຫາເບິ່ງເມື່ອກີ້ນະ ມັນເຫັດ ເຫັດປ່າ. ໂອ້ ອັນນີ້ໜໍ່ໄມ້ນະ ໜໍ່ໄມ້ຍອດຫວາຍ ອັນນີ້ຍອດຫວາຍ. ໄປ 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 ຖ່າຍໄປ. ນີ້ນະ ກໍຖືວ່າຊ່ວງນີ້ກໍມີອາຫານການກິນເນາະ ກໍຫຼາກຫຼາຍ. ບາງຊ່ວງກໍຈະມີຫຼາຍກວ່ານີ້ນະ ບໍ່ວ່າຈະເປັນພືດຜັກໝາກໄມ້ ອາຫານການກິນຕາມລະດູການ. ກໍອີກບໍ່ດົນເນາະ ອີກປະມານບໍ່ຮອດເດືອນເນາະ ປະມານຕົ້ນເດືອນ 9 ເນາະ ກໍຈະມີງານບຸນເນາະ ເຊິ່ງວ່າເປັນບຸນຊ່ວງເຮືອເນາະ ຢູ່ທີ່ນະຄອນຫຼວງພະບາງນີ້ເນາະ ກໍເປັນອີກໜຶ່ງບຸນທີ່ໃຫຍ່ເນາະ ແລ້ວກໍເປັນເອກະລັກ. ເພິ່ນກໍຈະຈັດຢູ່ທີ່ແມ່ນ້ຳຂານເນາະ ໃຈກາງນະຄອນຫຼວງພະບາງນີ້ນະ ເຊິ່ງວ່າປີນີ້ເພິ່ນຈະຈັດຂຶ້ນວັນທີ 11 ເນາະ ວັນທີ 11 ເດືອນ 9. ແຕ່ວ່າເພິ່ນຈະມີຕະຫຼາດນັດເນາະ ໃນມື້ວັນທີ 10 ເນາະ ຈະມີຕະຫຼາດນັດນະ. ສະນັ້ນກະຖ້າຫາກທ່ານໃດເນາະ ວ່າງ ກໍສາມາດມາໄດ້ເນາະ ມາຊົມງານບຸນຊ່ວງເຮືອເດືອນ 9 ເນາະ ກໍຈະກົງກັບມື້ຫໍເຂົ້າປະດັບດິນ. ສຳລັບປີນີ້ເນາະ ເຫັນເພິ່ນແຈ້ງການເນາະ ຈະມີເຮືອເນາະ ເຂົ້າຮ່ວມນີ້ຖືວ່າຫຼາຍເລີຍເນາະ ກໍຈະມີເຮືອເນາະ ເຮືອປະເພນີ ແລ້ວກະເຮືອປະຍຸກແດ່ເນາະ ມາຮ່ວມນະ ມາຮ່ວມແຂ່ງຂັນ ມາຮ່ວມງານບຸນໃນປີນີ້. ດຽວເຮົາກະມາລຸ້ນມາເບິ່ງນຳກັນເນາະ ວ່າປີນີ້ຈະຄຶກຄື້ນ ແລະ ມ່ວນສ່ຳໃດເນາະ ບຸນຊ່ວງເຮືອຢູ່ທີ່ນະຄອນຫຼວງບາງນີ້. ກໍບັນຍາກາດໃນມື້ຝົນບໍ່ຕົກນະ ມື້ນີ້ນະ ກໍຄຶ້ມໆ ບາງມື້ກໍຕົກນະ ຕົກເປັນບາງຄັ້ງບາງຄາວ. ກໍຍັງເຫັນມີນັກທ່ອງທ່ຽວກໍພາກັນມາເລາະມາທ່ຽວ ກໍຖືວ່າຫຼາຍນະ ຢູ່ທີ່ນະຄອນຫຼວງບາງ ເພາະວ່າການໄປມາກໍສະດວກສະບາຍແລ້ວຕອນນີ້ເນາະ. ກໍມີລົດໄຟ ລົດໄຟລາວຈີນເນາະ ເຂົ້າມາອຳນວຍຄວາມສະດວກໃຫ້ອີກຊ່ອງທາງໜຶ່ງ ແລ້ວກໍເປັນການເດີນທາງນະ ອີກທາງເລືອກໜຶ່ງເນາະ ທີ່ໃຫ້ນັກທ່ອງທ່ຽວ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດເນາະ ເຂົ້າມາ. ເຊົ້າໆ ກໍຈະໂລ່ງໆ ແບບນີ້ນະ ກໍຍັງບໍ່ມີນັກທ່ອງທ່ຽວເຂົ້າມາທ່ຽວຢູ່ແຖວຈຸດພະລາຊະວັງເນາະ ແຖວນີ້ນະ ພະທາດຈອມພູສີ. ຕອນໜ້າກໍຈະເປັນວັດເກົ່ານະ ຂຶ້ນໄປກໍພະທາດຈອມພູສີ. ເຊິ່ງວ່າຕອນນີ້ເນາະ ທາງຂຶ້ນພູສີເບື້ອງພະລາຊະວັງນີ້ເນາະ ເພິ່ນມີການແປງໃໝ່ເນາະ ດຽວນີ້ເພິ່ນແປງ ເພິ່ນປູໃໝ່ ຍັງບໍ່ທັນແລ້ວເນາະ ສະນັ້ນຂຶ້ນທາງນີ້ບໍ່ໄດ້ເນາະ ເພິ່ນບໍ່ໃຫ້ຂຶ້ນຊ່ວງນີ້. ແຕ່ວ່າສາມາດຂຶ້ນທາງເບື້ອງນ້ຳຂານໄດ້ເນາະ ອີກເບື້ອງໜຶ່ງ ແລ້ວກໍຂຶ້ນໄປທາງວັດຖ້ຳເນາະ ກໍໄດ້ຄືກັນ. ນີ້ເພິ່ນກໍເລັ່ງເຮັດຢູ່ນະ ເລັ່ງເຮັດ. ໂອ້ ນີ້ເຮັດກໍໃກ້ໆ ຊິແລ້ວແລ້ວນະ ເລັ່ງເຮັດ. ແລະ ຕົວນີ້ກໍຄືບັນຍາກາດເນາະ ຕອນເຊົ້າໆ ຊ່ວງນີ້ຢູ່ທີ່ນະຄອນຫຼວງບາງນີ້ເນາະ ກໍຈະປະມານນີ້ນະ. ບໍລິສັດກໍຈະຂໍລາຄລິບນີ້ເນາະ ໄວ້ພຽງແຕ່ເທົ່ານີ້ກ່ອນ ແລ້ວກໍຂໍຂອບໃຈເນາະ ທຸກໆທ່ານທຸກຄົນທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດ. ແລ້ວເຈີກັນໃນຄລິບຕໍ່ໄປ. ສະບາຍດີ.